ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນກໍໄດ້ມີໂອກາດມາຢ້ຽມຢາມໂຮງຮຽນປະຖົມບ້ານນາຍາງ ເຊິ່ງເປັນບ້ານຂອງສາວວອນ ແລະ ເປັນໂຮງຮຽນທີ່ສາວວອນເຄີຍຮຽນມາກ່ອນເນາະທຸກຄົນ. ເນື່ອງຈາກມື້ນີ້ເນາະ ກໍມີການຈັດງານວັນຄູແຫ່ງຊາດຄົບຮອບ 31 ປີເນາະ ແລະ ສາວວອນກໍໄດ້ຖືກເຊີນມາໃນນາມຜູ້ຮ່ວມສົມທົບທຶນຊ່ວຍເຫຼືອສ້າງໂຮງຮຽນນັ້ນເອງທຸກຄົນ. ຕອນນີ້ເນາະ ເພິ່ນກໍໄດ້ມອບຂອງຂວັນໃຫ້ຄູບາອາຈານນີ້ເນາະ ເພາະເປັນວັນຄູແຫ່ງຊາດ ເປັນວັນທີ່ສຳຄັນສຳລັບ ສປປ ລາວເຮົາເນາະ. ຖ້າບໍ່ມີຄູບາອາຈານ ເຮົາກໍບໍ່ມີຄວາມຮູ້ໃນມື້ນີ້ເນາະທຸກຄົນ. ສຳລັບໂຮງຮຽນບ້ານເຮົາກໍຖືວ່າໄດ້ຈັດງານວັນຄູນີ້ຂຶ້ນທຸກໆປີ ບໍ່ເຄີຍຂາດເນາະທຸກຄົນເນາະ. ກ່ອນອື່ນເນາະ ສາວວອນກໍຕ້ອງຂໍອະນຸຍາດແຈ້ງໃຫ້ທຸກຄົນໄດ້ຮູ້ນຳກັນເນາະ ວ່າໂຮງຮຽນປະຖົມບ້ານນາຍາງເນາະ ເຊິ່ງເປັນບ້ານເກີດຂອງສາວວອນ ແລະ ສາວວອນກໍຮຽນຢູ່ໂຮງຮຽນແຫ່ງນີ້ມາຕັ້ງແຕ່ນ້ອຍເນາະ. ເມື່ອສາວວອນເນາະ ເຫັນທາງບ້ານເພິ່ນໄດ້ປະກາດວ່າ ຖ້າໃຜເນາະ ຢາກສົມທົບທຶນສ້າງໂຮງຮຽນ ສ້າງຮົ້ວໂຮງຮຽນ ຫ້ອງນ້ຳ ອີ່ຫຍັງປະມານນີ້ ຫຼືວ່າທາສີໂຮງຮຽນແບບນີ້ຫັ້ນນະ ສາວວອນເຫັນແລ້ວ ດ້ວຍຄວາມທີ່ສາວວອນເຄີຍຮຽນຢູ່ໂຮງຮຽນແຫ່ງນີ້ ກໍດ້ວຍຄວາມທີ່ຮູ້ບຸນຄຸນ ແລ້ວກໍຢາກສ້າງຄຸນງາມຄວາມດີ ຫຼືວ່າຢາກຊ່ວຍເຫຼືອເຊິ່ງກັນແລະກັນເລັກໆນ້ອຍໆຫັ້ນແຫຼະເນາະທຸກຄົນ. ສາວວອນກໍບໍ່ໄດ້ມີເງິນຫຍັງຫຼວງຫຼາຍດອກທຸກຄົນເນາະ ສາວວອນກໍຊ່ວຍເທົ່າທີ່ສາວວອນຊ່ວຍໄດ້ເນາະທຸກຄົນ. ເພາະຖ້າເຮົາບໍ່ຊ່ວຍເຫຼືອກັນເນາະ ກໍບໍ່ມີໃຜຊ່ວຍເຮົາ ເພາະວ່າຫຼາຍໆບ້ານເນາະ ທີ່ໃກ້ບ້ານສາວວອນນີ້ແມ່ນໂຮງຮຽນໄດ້ຖືກຍຸບໄປເບິດແລ້ວທຸກຄົນ ເກືອບວ່າຢາກເບິດເລີຍ. ແຕ່ວ່າທາງໂຮງຮຽນຂອງບ້ານເຮົານີ້ເນາະ ຍັງມີນັກຮຽນຢູ່ ແຕ່ກໍມີສ່ວນນ້ອຍເນາະທຸກຄົນ. ຖ້າວ່າໂຮງຮຽນໃດນັກຮຽນບໍ່ຮອດ 30 ຄົນ ກໍຖືວ່າເພິ່ນຈະໄດ້ຍຸບໂຮງຮຽນນັ້ນລົງ. ແລ້ວສາວວອນກໍຢາກໃຫ້ນ້ອງໆນັກຮຽນໄດ້ຮຽນຢູ່ໂຮງຮຽນນີ້ຕໍ່ ກໍເລີຍວ່າສົມທົບທຶນຊ່ວຍເຫຼືອນັກຮຽນ ເພື່ອໃຫ້ນ້ອງໆນັກຮຽນໄດ້ຮຽນຢູ່ໂຮງຮຽນຂອງເຮົານີ້ຕໍ່ໄປເນາະທຸກຄົນ. ກໍຢາກໃຫ້ນ້ອງໆນັກຮຽນທຸກຄົນຕັ້ງໃຈຮຽນ ເຊື່ອຟັງຄູອາຈານ ພໍ່ແມ່ຜູ້ປົກຄອງ ເປັນເດັກດີ ເປັນເດັກຄຳຮູ້ ເປັນອະນາຄົດຂອງຊາດຕໍ່ໄປເນາະທຸກຄົນ. ສຳລັບໃຜເນາະ ທີ່ວ່າຕ້ອງການຢາກຊ່ວຍເຫຼືອທາງໂຮງຮຽນບ້ານຂອງສາວວອນ ຫຼືວ່າບ້ານໃດກໍຕາມໃນ ສປປ ລາວເນາະ ທີ່ມີໃຈໃສ່ສັດທາ ຢາກຊ່ວຍເຫຼືອ ຢາກແບ່ງປັນນ້ອງໆນັກຮຽນ ກໍສາມາດຕິດຕໍ່ຫາສາວວອນໄດ້ເລີຍເນາະທຸກຄົນ. ທາງໂຮງຮຽນເນາະ ກໍຖືວ່າຍັງຂາດເຂີນຫຼາຍຢ່າງ ຖ້າວ່າມີຄົນໃຈບຸນ ມີຈິດໃຈເມດຕາເນາະ ສາວວອນກໍຈະຂໍອະນຸຍາດເປັນສະພານໃຫ້ເນາະທຸກຄົນ ແລະ ສາວວອນກໍຈະເຮັດຄລິບມາໃຫ້ທຸກຄົນໄດ້ຮັບຊົມແບບນີ້ເນາະທຸກຄົນ. ສຳລັບຜູ້ທີ່ເຂົ້າຮ່ວມງານເນາະ ກໍຈະມີຄະນະປົກຄອງເມືອງໂພນໂຮງເນາະ ແລ້ວກໍຄະນະບ້ານຂອງເຮົາ ນາຍບ້ານເນາະ ແລ້ວລວມເຖິງຄູບາອາຈານທີ່ສິດສອນຢູ່ໂຮງຮຽນແຫ່ງນີ້ ພ້ອມນ້ອງໆນັກຮຽນທຸກຄົນ ແລ້ວກໍພໍ່ແມ່ຜູ້ປົກຄອງ ປະຊາຊົນໃນໝູ່ບ້ານໃກ້ຄຽງ ແລ້ວກະໝູ່ບ້ານຂອງສາວວອນນັ້ນເອງທຸກຄົນເນາະ. ສ່ວນໃນງານກໍຈະມີກິດຈະກຳຫຼາກຫຼາຍຂອງນ້ອງໆນັກຮຽນເນາະ ຢາກໃຫ້ທຸກຄົນໄປຮ່ວມຮັບຊົມນຳກັນເລີຍທຸກຄົນ ວ່າຈະເປັນແນວໃດເນາະ. ຊອກຫາວິຊາຕິດຕົວ ການຮຽນລະບໍ່ປະ ລະບໍ່ປະ ລະບໍ່ປະ ພາກຮຽນ ຮຽນ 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 ພວກຫຼານ ຮັກການຮຽນ ໄດ້ພົບໝູ່ເພື່ອນ ເພື່ອນຫ້ອງຮຽນດຽວກັນ ຕັ້ງໃຈແຂ່ງຂັນ ຂະຫຍັນຮ່ຳຮຽນ ງເພງຊ້ອນທຸກຄົນ, ນ້ອງໆນັກຮຽນເກັ່ງຫຼາຍ. ນີ້ເນາະ ກໍຈົບໄປແລ້ວ ແລະ ພໍ່ແມ່ປະຊາຊົນຜູ້ປົກຄອງເພິ່ນກໍໄດ້ມອບຂອງຂວັນກຳລັງໃຈໃຫ້ນ້ອງໆນັກຮຽນທຸກຄົນ. ລູກຜູ້ໃດລູກຜູ້ນັ້ນເດີ ມອບລາງວັນເນາະ ຜູ້ລະ 10 ພັນ 20 ພັນ ກໍຍັງດີເນາະ ເປັນກຳລັງໃຈໃຫ້ນ້ອງໆນັກຮຽນ ລູກໆຫຼານໆ ພັນໜຶ່ງ 2,000 ກໍຍັງດີເນາະ ຊ່ອຍໆກັນ ເອົາ. ອັນນີ້ກໍເປັນບົດຟ້ອນເນາະ ຮັກການຮຽນ ຈາກທັງນ້ອງໆນັກຮຽນ ປ.1 ປ.2 ປ.3 ເນາະ ບໍ່ທຳມະດາພີ່ນ້ອງເນາະ. ຍັງມີອີກແປດລາຍການເນາະ ແພງໄປເດີ. 10 ຄູນ 3. ແຈກ ແຈກ ແຈກໃຫ້ນັກຮ້ອງເນາະ. ທຸກຄົນ, ກິດຈະກຳຂອງນ້ອງໆນັກຮຽນກໍໃກ້ຈະຈົບລົງແລ້ວເນາະ. ລາຍການຕໍ່ໄປເນາະ ທາງຄະນະບ້ານເນາະ ເພິ່ນກໍຈະມອບໃບຊົມເຊີຍໃຫ້ຜູ້ທີ່ສົມທົບທຶນຊ່ວຍເຫຼືອໂຮງຮຽນເນາະ ແລະ ກໍມີສາວອນທີ່ຈະຂຶ້ນຮັບໃບຊົມເຊີຍນີ້ນຳເນາະ ກໍເປັນຄວາມພາກພູມໃຈຂອງສາວອນນັ້ນເອງທຸກຄົນ. ມອບໃບຊົມເຊີຍຂັ້ນເມືອງໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນຊ່ວຍເຫຼືອ. ຕອນນີ້ເນາະ ນາຍບ້ານເພິ່ນກໍໄດ້ຮ້ອງຊື່ຜູ້ທີ່ວ່າສົມທົບທຶນຊ່ວຍເຫຼືອໂຮງຮຽນຂຶ້ນໄປຮັບໃບຊົມເຊີຍເນາະ. ສຳລັບສາວອນກໍຖືວ່າເປັນຄັ້ງແລກເນາະທຸກຄົນ, ກໍຖືວ່າຕື່ນເຕັ້ນ ແລ້ວກໍເປັນຄວາມພາກພູມໃຈຂອງສາວອນ. ນີ້ເນາະທຸກຄົນ, ອັນນີ້ສາວນ້ອຍເນາະ ຕົວເລັກເນາະ ເພິ່ນແລ່ນມາກອດສາວອນເນາະ, ຢູ່ດີໆເພິ່ນກໍແລ່ນມາກອດເລີຍ ເພາະວ່າເພິ່ນເຫັນສາວອນຢູ່ໃສ ເພິ່ນກໍແບບທັກທາຍຫັ້ນນະ, ເປັນລູກຂອງເພື່ອນເນາະທຸກຄົນ. ນີ້ເນາະ ໜ້າຮັກ ໜ້າຮັກນະທຸກຄົນ, ເພິ່ນກໍເຕັ້ນເກັ່ງໆເນາະທຸກຄົນເນາະ. ໃນໝູ່ບ້ານຂອງສາວອນເນາະ ກໍຖືວ່າມີຄົນຊ່ວຍເຫຼືອກັນ ກໍຖືວ່າມີຫຼາຍຄົນຢູ່ເນາະທຸກຄົນ, ບາງຄົນກໍຍັງບໍ່ທັນມາກໍມີເນາະ. ຕອນນີ້ກໍອ່ານຊື່ຜູ້ທີ່ມາກ່ອນເນາະ ກໍຈະເປັນປະມານນີ້. ແລ້ວກໍຈະມີທ່ານຄະນະປົກຄອງເມືອງໂພນໂຮງເນາະ ມາມອບໃບຊົມເຊີຍໃຫ້ທຸກໆທ່ານທີ່ຂຶ້ນມາຢືນຢູ່ເທິງເວທີນີ້ເນາະທຸກຄົນ. ນີ້ກໍຄືໂສມໜ້າຜູ້ທີ່ວ່າສົມທົບທຶນຊ່ວຍເຫຼືອໂຮງຮຽນຂອງບ້ານເຮົານັ້ນເອງເນາະ. ສາວອນກໍຂໍອວຍໄຊໃຫ້ພອນທຸກໆທ່ານເນາະ ທີ່ມີສ່ວນຮ່ວມໃນການສົມທົບທຶນຄັ້ງນີ້ ແລ້ວກະມີສ່ວນຮ່ວມທຸກໆຢ່າງທີ່ເຮັດໃຫ້ເກີດງານໃນມື້ນີ້ເນາະທຸກຄົນ. ຂໍໃຫ້ທຸກຄົນເນາະ ຈົ່ງລວຍລອດປອດໄພ ມີໄຊຊະນະ ແລະ ສຳເລັດທຸກດ້ານ ທັງການງານ, ການເງິນ, ສຸຂະພາບ ແລະ ຄວາມຮັກເດີເນາະ. ນີ້ເນາະ ຕໍ່ໄປກໍຈະເປັນການມອບໃບຊົມເຊີຍໃຫ້ແຕ່ລະຄົນ ແລ້ວກໍເກັບພາບບັນຍາກາດເນາະ ຕໍ່ໄປ ລາຍການຕໍ່ໄປກໍຖືວ່າຈະກິນເຂົ້າສາມັກຄີ ແລ້ວກໍຈະໄດ້ແບບຟ້ອນລຳວົງຮ່ວມກັນ ຟ້ອນລຳວົງສາມັກຄີ ລຳວົງລາວເນາະທຸກຄົນ. ແຕ່ສາວວອນບໍ່ທັນໄດ້ເກັບພາບບັນຍາກາດຕອນຟ້ອນລຳວົງ ຕ້ອງຂໍອະໄພເດີທຸກຄົນ ເພາະວ່າສາວວອນກໍໄດ້ໄປຊ່ວຍທາງຄະນະບ້ານເນາະ ໄດ້ຂາຍເຄື່ອງດື່ມເນາະ ເຂົ້າໜົມນົມເນີຍ ອີ່ຫຍັງປະມານນີ້ນະ ກໍເລີຍບໍ່ໄດ້ເກັບພາບບັນຍາກາດເນາະ ເພາະວ່າກະຫຍຸ້ງໆແດ່ໜ້ອຍໜຶ່ງຫັ້ນນະທຸກຄົນ. ເພາະວ່າເຮົາໄດ້ມາແລ້ວເນາະ ເຮົາກໍຖືວ່າຊ່ວຍໆກັນໄປເນາະ ຫາລາຍໄດ້ເຂົ້າບ້ານເຮົານັ້ນເອງທຸກຄົນເນາະ. ທຸກຄົນເຊື່ອບໍ່ວ່າໃບຊົມເຊີຍໃບນີ້ເນາະ ເປັນໃບຊົມເຊີຍໃບແລກຂອງສາວວອນເລີຍທຸກຄົນ ນີ້ເນາະ ທີ່ໄດ້ຮັບຢ່າງເປັນທາງການແບບນີ້ ທີ່ໄດ້ຮັບຈາກຄະນະປົກຄອງເມືອງໂພນໂຮງ ເມືອງທີ່ສາວວອນໄດ້ອາໄສຢູ່ນີ້ເນາະທຸກຄົນ. ສາວວອນກໍມີຄວາມຕື່ນເຕັ້ນ ແລະກະດີໃຈ ພູມໃຈທຸກຄົນ ໃນຜົນງານຂອງຕົວເອງເນາະ. ກໍຕ້ອງຂໍຂອບໃຈເນາະ ທາງຄະນະປົກຄອງເມືອງໂພນໂຮງ ແລ້ວກໍທາງຄະນະບ້ານ ລວມທັງພີ່ນ້ອງປະຊາຊົນໃນບ້ານເຮົາທີ່ເຮັດໃຫ້ມີງານນີ້ເກີດຂຶ້ນເນາະ ແລ້ວກໍມີການມອບໃບຊົມເຊີຍແບບນີ້ເນາະທຸກຄົນ. ນີ້ເນາະ ຫຼັງຈາກເສັດກິດຈະກຳທຸກຢ່າງແລ້ວເນາະ ກໍຈະມາກິນເຂົ້າສາມັກຄີນຳກັນ ກໍຈະມີແບບບຸບເຟແບບນີ້ເລີຍທຸກຄົນ ຈະມີລາບ ມີແກງ ນີ້ເນາະ ຕັກໄດ້ເລີຍ ແລະທີ່ຂາດບໍ່ໄດ້ນັ້ນກໍຄືຕຳໝາກຫຸ່ງເນາະ ນີ້ຂາດບໍ່ໄດ້ ທີ່ສຳຄັນກໍຄືແປ້ງນົວຂອງໄທ ແລ້ວກໍນ້ຳຕານໄທ ນີ້ທຸກຄົນ ນີ້ເນາະ ແບບລາວໆ ທຸກຄົນ ກິນເຂົ້າສາມັກຄີກັນເນາະ ນີ້ ໜ້າກິນບໍ່ເນາະ ມີເຂົ້າປຸ້ນ ຫຼືວ່າຂະໜົມຈີນນຳທຸກຄົນ. ອັນນີ້ກໍເປັນໂຮງຮຽນເນາະ ແລ້ວກໍມີກະແລັມມາຂາຍນຳ. ນີ້ກໍຄືພີ່ລ້ຽງເນາະທຸກຄົນ. ນີ້ ອັນນີ້ສະຫະພັນແມ່ຍິງເນາະ ເພິ່ນກໍປຸງແຕ່ງອາຫານໃຫ້ທຸກຄົນໄດ້ກິນນຳກັນແບບນີ້ເນາະ. ສຳລັບຄລິບນີ້ຂໍຈົບແຕ່ພຽງເທົ່ານີ້ເດີທຸກຄົນ. ບາຍບາຍ.